ເຫດຈະເລີນ ແລະ ເຫດເສື່ອມແຫ່ງຊັບສີ່ປະການ. ພະຍັກຂະປັດສະ ປາກທາງແຫ່ງຄວາມເສື່ອມສີ່ປະການຂອງໂພຄະຊັບທີ່ເກີດຂຶ້ນພ້ອມແລ້ວຢ່າງນີ້ມີຢູ່ ຄື ໜຶ່ງ ຄວາມເປັນນັກເລງຍິງ, ສອງ ເປັນນັກເລງສຸລາ, ສາມ ເປັນນັກເລງການພະນັນ, ສີ່ ມີມິດສະຫາຍເພື່ອນຝູງຊົ່ວຊາມ. ພະຍັກຂະປັດສະ ປຽບເໝືອນທາງນຳເຂົ້າສີ່ທາງ, ທາງນຳອອກສີ່ທາງຂອງບຶງໃຫຍ່ມີຢູ່. ບຸລຸດປິດທາງນຳເຂົ້າເຫຼົ່ານັ້ນເສຍ ແລະ ເປີດທາງນຳອອກເຫຼົ່ານັ້ນດ້ວຍ, ທັງຝົນກໍບໍ່ຕົກລົງຕາມທີ່ຄວນ. ພະຍັກຂະປັດສະ ເມື່ອເປັນຢ່າງນັ້ນ, ມີແຕ່ຄວາມເຫືອດແຫ້ງເທົ່ານັ້ນທີ່ຫວັງໄດ້ສຳລັບບຶງໃຫຍ່ນັ້ນ. ຄວາມເຕັມປ່ຽມຢ່າງຍ່ອມບໍ່ມີທາງທີ່ຈະຫວັງໄດ້ນີ້ສັນໃດ. ພະຍັກຂະປັດສະ ຜົນທີ່ຈະເກີດຂຶ້ນກໍເຊັ່ນນັ້ນ. ສຳລັບໂພຄະຊັບທີ່ເກີດຂຶ້ນພ້ອມແລ້ວຢ່າງນີ້ ທີ່ມີປາກທາງແຫ່ງຄວາມເສື່ອມສີ່ປະການ ຄື ຄວາມເປັນນັກເລງຍິງ, ເປັນນັກເລງສຸລາ, ເປັນນັກເລງການພະນັນ ແລະ ມີມິດສະຫາຍເພື່ອນຝູງຊົ່ວຊາມ. ພະຍັກຂະປັດສະ ປາກທາງແຫ່ງຄວາມຈະເລີນສີ່ປະການຂອງໂພຄະຊັບທີ່ເກີດຂຶ້ນພ້ອມແລ້ວຢ່າງນີ້ມີຢູ່ ຄື ໜຶ່ງ ຄວາມບໍ່ເປັນນັກເລງຍິງ, ສອງ ບໍ່ເປັນນັກເລງສຸລາ, ສາມ ບໍ່ເປັນນັກເລງການພະນັນ, ສີ່ ມີມິດສະຫາຍເພື່ອນຝູງທີ່ດີງາມ. ພະຍັກຂະປັດສະ ປຽບເໝືອນທາງນຳເຂົ້າສີ່ທາງ, ທາງນຳອອກສີ່ທາງຂອງບຶງໃຫຍ່. ບຸລຸດເປີດທາງນຳເຂົ້າເຫຼົ່ານັ້ນດ້ວຍ ແລະ ປິດທາງນຳອອກເຫຼົ່ານັ້ນເສຍ, ທັງຝົນກໍຕົກມາຕາມທີ່ຄວນດ້ວຍ. ພະຍັກຂະປັດສະ ເມື່ອເປັນຢ່າງນັ້ນ, ມີແຕ່ຄວາມເຕັມປ່ຽມເທົ່ານັ້ນທີ່ຫວັງໄດ້ສຳລັບບຶງໃຫຍ່ນັ້ນ. ຄວາມເຫືອດແຫ້ງເປັນອັນບໍ່ຕ້ອງຫວັງນີ້ເຊັ່ນໃດ. ພະຍັກຂະປັດສະ ຜົນທີ່ຈະເກີດຂຶ້ນກໍເຊັ່ນນັ້ນ. ສຳລັບໂພຄະທີ່ເກີດຂຶ້ນພ້ອມແລ້ວຢ່າງນີ້ ທີ່ມີປາກທາງແຫ່ງຄວາມຈະເລີນສີ່ປະການຄື ຄວາມບໍ່ເປັນນັກເລງຍິງ, ບໍ່ເປັນນັກເລງສຸລາ, ບໍ່ເປັນນັກເລງການພະນັນ ແລະ ມີມິດສະຫາຍເພື່ອນຝູງທີ່ດີງາມ. ພະຍັກຂະປັດສະ ທຳສີ່ປະການເຫຼົ່ານີ້ແລ ເປັນທຳທີ່ເປັນໄປເພື່ອປະໂຫຍດເກື້ອກູນ ເພື່ອຄວາມສຸກຂອງກຸນລະບຸດໃນທິດຖະທຳໃນປັດຈຸບັນ.